ປັນມາຂອງຫວຍລາສີມີຫຍັງແດ່ ໄປຟັງນຳກັນເລີຍ. ຄຳວ່າ 12 ລາສີ ມີຄວາມເປັນມາທີ່ກ່າວຂານກັນຕັ້ງແຕ່ບູຮານນະການ ເພື່ອໃຫ້ຈື່ຈຳວ່າຕົນເອງເກີດໃນປີໃດ, ເພາະສະໄໝບູຮານບໍ່ມີຕົວເລກ ແລະ ໜັງສື, ສ່ວນຫຼາຍຈະຖືກຄົ້ນພົບໃນຂົງເຂດອາຊີ ຈຶ່ງໄດ້ເອີ້ນວ່າ 12 ລາສີ. ເຊິ່ງທົ່ວໄປ, ໂດຍສະເພາະຄົນຈີນ ແລະ ຂອບເຂດອາຊຽນ, ລວມເຖິງຄົນລາວ ກໍຈະຖືເອົາປີເກີດເປັນສິ່ງສຳຄັນໃນການເບິ່ງດວງຊະຕາ, ເພາະສ່ວນຫຼາຍການເບິ່ງດວງແມ່ນຈະເນັ້ນຕາມປີເກີດເປັນຫຼັກ. ດັ່ງນັ້ນຈຶ່ງເປັນທີ່ມາຂອງຫວຍ 12 ລາສີ ທີ່ຢາກຈະເອົາດວງຊະຕາມາເປັນການສ່ຽງໂຊກຊິງລາງວັນ, ເພາະເຊື່ອວ່າປະຊາຊົນລາວມີຄວາມຜູກພັນໃນ 12 ລາສີນີ້ມາເປັນເວລາອັນຍາວນານ. ຫວຍ 12 ລາສີເລີ່ມຈຳໜ່າຍຕັ້ງແຕ່ວັນອັງຄານທີ 2 ມັງກອນ ປີ 2024 ຈົນເຖິງປັດຈຸບັນ. ຫວຍ 12 ລາສີໄດ້ມີການປ່ຽນຊື່ຜະລິດຕະພັນໃໝ່ຈາກຫວຍ 12 ລາສີມາເປັນຫວຍລາສີ ເພື່ອໃຫ້ຄົນຈື່ຈຳໄດ້ງ່າຍ ແລະ ໄດ້ມີການປັບປຸງການສ່ຽງໂຊກຊິງລາງວັນໃຫ້ມີຄວາມຫຼາກຫຼາຍເພີ່ມຂຶ້ນ. ຫວຍລາສີແມ່ນການຮ່ວມທຶນລະຫວ່າງບໍລິສັດລັດວິສາຫະກິດຫວຍພັດທະນາ ແລະ ບໍລິສັດອິນຊີເທຣດດິ້ງຈຳກັດຜູ້ດຽວ, ເຊິ່ງບໍລິສັດອິນຊີເທຣດດິ້ງຈຳກັດຜູ້ດຽວ ເປັນຜູ້ທີ່ຄຽງຄູ່ກັບຫວຍພັດທະນາມາເປັນເວລາອັນຍາວນານຫຼາຍກວ່າ 20 ປີ. ຫວຍລາສີອອກທຸກໆວັນອັງຄານ ແລະ ວັນພະຫັດ. ການອອກເລກລາງວັນແມ່ນລັດຖະບານເປັນຄົນອອກ, ກໍຄືບໍລິສັດລັດວິສາຫະກິດຫວຍພັດທະນາ ແລະ ໃຊ້ວົງລໍ້ດຽວກັນກັບເລກ 1 ໂຕ ຫາເລກ 6 ໂຕ. ສະຖານທີ່ຕັ້ງຢູ່ບ້ານຫ້ວນຄຳ, ເມືອງຈັນທະບູລີ, ນະຄອນຫຼວງວຽງຈັນ. ເຊິ່ງສາມາດຕິດຕາມຜົນອອກລາງວັນໄດ້ທີ່ການຖ່າຍທອດສົດຜ່ານໂທລະພາບແຫ່ງຊາດລາວຊ່ອງ 3 ຕາມດ້ວຍຊ່ອງທາງເຟສບຸກເພຈຫວຍພັດທະນາ, ເຟສບຸກຫວຍດິຈິຕອລອິນຊີ ແລະ ຜ່ານແອັບອິນຊີຮັບ. ແອັບອິນຊີຮັບເປັນແອັບໜຶ່ງດຽວທີ່ສາມາດສ່ຽງໂຊກໄດ້ທັງຫວຍລາສີ ແລະ ຫວຍເລກ 6 ໂຕໄດ້ທຸກມື້. ເຮັງໆ ລວຍໆ ຊື້ຫວຍລາສີ.